ຈາກທີ່ລົງຄລິບໄປ ມີໝູ່ໆຄອມເມັນກັນເຂົ້າມາຫຼາຍແຮງວ່າ ແກ້ວອາຍຸ 25 ເຂົ້າເບັນຈະເພດຫຼືເປົ່າ? ປີນີ້ເຫັນມັກເຈັບມັກປ່ວຍຫຼາຍແຮງ. ກໍບໍ່ຮູ້ຄືກັນເນາະຈ້າວ່າຕ້ອງຢູ່ໃນຊ່ວງອາຍຸເທົ່າໃດເຖິງຊິມີເບັນຈະເພດ. ຕັ້ງແຕ່ເກີດມາຖືວ່າລອບນີ້ເປັນລອບທີ່ຮຸນແຮງທີ່ສຸດໃນຊີວິດທີ່ຕົວເອງເຈັບໄຂ້ໄດ້ປ່ວຍ. ນີ້ກໍເປັນມື້ທີສາມທີ່ແກ້ວຕ້ອງໄດ້ອອກຈາກໂຮງໝໍແລ້ວເນາະຈ້າ. ອອກກໍມາເກັບເຂົ້າຂອງ ໄໜກໍຊິມາເກັບກວາດມ້ຽນຫ້ອງໃຫ້ເຂົາເຈົ້າກ່ອນ. ແກ້ວອອກຈາກໂຮງໝໍຊ່ວງເຊົ້າເລີຍເນາະຈ້າທຸກຄົນ. ເຈົ້າໜ້າທີ່ຢູ່ໂຮງໝໍເຊກອງດູແລໃສ່ໃຈດີແຮງ ມາຖາມເລື່ອງອາການເຈັບໄຂ້ທຸກມື້ວ່າເປັນແນວໃດແດ່ ອາການດີຂຶ້ນບໍ່ ເຈັບປວດໝ່ອງໃດບໍ່. ນີ້ອີ່ພໍ່ກັບອີ່ແມ່ກໍມາຮັບເນາະຈ້າ. ຕັ້ງແຕ່ເຂົ້າໂຮງໝໍແກ້ວກໍນັບມື້ນັບວັນຢາກເມືອເຮືອນ. ມື້ນີ້ກໍໄດ້ເມືອແລ້ວ ຄິດຮອດຫຼານຢູ່ເຮືອນແຮງ. ຈາກຕົວແຂວງຫາເຮືອນແກ້ວກໍໃຊ້ເວລາຢູ່ເຫິງເຕີບ ລົດປະມານ 30 ຫາ 40 ນາທີນີ້ລະ. ໃນລະຫວ່າງທາງອີ່ແມ່ກໍແວ່ຊື້ຂອງກິນໃຫ້ແກ້ວກິນເຂົ້າ ແລ້ວກໍກິນຢາກ່ອນ. ຕອນແລກແກ້ວບອກແມ່ວ່າກິນເຂົ້າລ້າໆກໍໄດ້ ອີ່ແມ່ກໍເລີຍຊື້ສຽບຊີ້ນມາໃຫ້ເນາະຈ້າ ບອກວ່າບໍ່ໆ ກິນກັບຊີ້ນນີ້ແຫຼະ ມັນຊິໄດ້ມີແຮງ. ມາຮອດເຮືອນແມ່ເຖົ້າກໍມານັ່ງຖ້າແລ້ວ ເພິ່ນບອກວ່ານອນກໍບໍ່ຫຼັບ ເປັນຫ່ວງແຮງ. ເຂົາກໍມາລູບແຂ້ງລູບຂາແກ້ວ ມາອວຍພອນບອກໃຫ້ແກ້ວເຊົາເຈັບໄຂ້ໄດ້ປ່ວຍ ຟ້າວເມືອເຮັດວຽກໄວໆ. ຫຼານນ້ອຍກໍມາຍິ້ມໃຫ້ກຳລັງໃຈເນາະຈ້າ. ມື້ນີ້ກໍຖືວ່າອາການດີຂຶ້ນຫຼາຍແຮງ ດຽວມາອັບເດດໃຫ້ເລື້ອຍໆເດີ.